ສະບາຍດີພໍ່ແມ່ພີ່ນ້ອງເບິດທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງເມວຫາກິນແບບວິຖີລາວເນາະ. ມາພໍ້ກັບແມ່ນ້ອງເມວ ມື້ນີ້ກໍຢູ່ບ້ານທ່າຮຽງທຸກຄົນເນາະ. ແມ່ນ້ອງເມວໄດ້ມາເຮັດວຽກເຮັດງານນີ້ແຫຼະ ມາແຕ່ມື້ແລກນະທຸກຄົນ. ມື້ນີ້ຄືເປັນມື້ເຕົ້າໂຮມນະທຸກຄົນເນາະ, ເອື້ອຍນ້ອງຍາດຕິພີ່ນ້ອງກໍໄດ້ມາຊ່ອຍວຽກຊ່ອຍງານນັ້ນແຫຼະເນາະ. ແມ່ນ້ອງເມວກໍມາຊ່ວຍແດ່ ເພາະວ່າເລາະງານແຖວບ້ານເຮົາກໍຫຼາຍງານນະ, ມື້ນີ້ສອງສາມງານເນາະ ເພື່ອຊິຄົບ. ມາຮອດກໍບ່າຍພຸ້ນແຫຼະທຸກຄົນ. ປ້າລຸງເພິ່ນກໍເດັດຜັກເດັດຫຍ້ານະ. ພານທອງກໍເຮັດຫຍັງພານທອງ? ກ້ອຍແຈ່ວ ກ້ອຍແຈ່ວ. ໂອ້ຍ ກ້ອຍແຈ່ວໄປຊອຍຈຸ ຊອຍຈຸແລ້ວເນາະ. ໂອ້ ຊອຍຈຸເລີຍ ຕຽມເນາະ. ແມ່ນ້ອງເມວກໍມາກໍຕຽມຊິເຮັດນ້ຳເຂົ້າປຸ້ນນະທຸກຄົນ, ເດັດຜັກມະກູດເນາະ. ພວກຜູ້ເຖົ້າເພິ່ນກໍຫຍິບພາຂວັນນະທຸກຄົນ, ຕຽມພາຂວັນ. ໂອ້ ດ້ານນອກກໍໄດ້ເນາະ, ຕຽມງານ. ມັນຫຼົງໆລືມໆ ຮຽກພາສານະ. ພະແນກແມ່ຄົວ. ເຈົ້າຈະຕາຍນຳຂ້ອຍບໍ່? ມຶງຊິຮຽກຮ້ອງຫຍັງ? ຕາຍ ຕາຍນຳກັນ ຜົວນ້ອງອຽນເຮົາບອກ. ນີ້ນະ ກູຊິບໍ່ຫາຍໄປ. ໂອ້ຍ ຕຳບັກຫຸ່ງບໍ່ນີ້? ຈ້າ ແຊບໆເດີ. ບໍ່ໄດ້ຫາ ຫາເຫັດຫົວຂົວ ຂາ ຕຳບັກຫຸ່ງ. ໄປເຂດ ໄປດື້ບັກແດງນີ້. ແມ່ນີ້ຊອຍບົວ. ຂະໜົມລາໄປໃສບໍ່? ແມ່ຄືຈັ່ງເຫັນເນາະ. ໄປຜັກບົວນີ້. ຕາບໍ່ໄຫຼນຳບໍ່? ຕາຢູ່ເດ້ ຕັ້ງໄວ້ຢູ່ດຽວນີ້. ຊອຍແຕ່ເຫິງເລີຍນີ້. ມາ ລາວຊິມາຊອຍຊອຍ. ນ້ອຍກໍຫຼາຍ ແຕ່ມັນແລ້ວນີ້. ເດ້ ຖ້າມີດນຳພໍ່ຄ້າຕຳບັກຫຸ່ງຢູ່. ໂອ້ ເພິ່ນລອກໄວ້ແລ້ວ ເພິ່ນລອກໄວ້ແລ້ວ. ກິນມາເບິ່ງນີ້. ນີ້ ນີ້ ເອື້ອຍນ້ອງບໍ່ເຄີຍບອກ. ມັນຊິຊົ່ວບໍ່? ໂອ້ຍ ເປັນຕາແຊບຄັກ ຮຽບຮ້ອຍແລ້ວ ເປັນຕາແຊບຄັກ. ເບິ່ງ ຊີມກ່ອນ. ແຊບຄັກ ແຊບຄັກ. ມີສາກກະເບີບໍ່ຢູ່ໃນອັນ ຫາສາກກະເບີ ແມ່ນຄົນຕຳໂພນະ. ຕົກໃຈ. ແຊບທັງຄົນຕຳ ແຊບທັງສົມຕຳ. ແຊບ ແຊບ ຕາຍຫາຕາຍຫຸງ. ໂອ້ ບໍ່ທຳມະດາເດ້. ຄົນງາມຕຳ ເອີຍ ນີ້ຢູ່ເດ້ ບໍ່ໄດ້ໃສ່ບ່ວງເດ້ບ້ານເຮົາ. ມັນຊິດີຕາເອງ. ໃສ່ປາກ ໃສ່ແດ່ ຄວາມໃສ່ ດີຢູ່. ກິນແບບນີ້ນະ. ກິນແບບນີ້ເນາະ. ເອົາປາກ ຈະມາອວຍນີ້. ແຊບກໍແຊບ. ຕຳເດີພີ່ນ້ອງ. ເຮີ້ຍ ໂທດ ລືມບ່ວງຫັ້ນເດ້. ໃສ່ຢາບໍ່? ເຈົ້າຄ່ະ ໃຊ້ສະບ່ວງຄືຈັ່ງລາຍ ຢູ່ໃນ ຢ້ານປາເພື່ອນ ຢ້ານປາເພື່ອນ ນີ້ ເຄຍອອກ. ມັນຈະກິນຫອນເດ້. ຊິຕົ້ມຊີ້ນມາແລ້ວນະທຸກຄົນ ລົ້ມໄປແລ້ວໂຕໜຶ່ງ. ດຽວຂຶ້ນໄປຊອຍຢູ່ກາງເທິງ ເພື່ອກັນໝູກັນໝາເນາະ ເພິ່ນເຮັດສູງແດ່. ໂອ້ໂຫ ຫົວເຂົ່າມັນຄາຂາ. ຊິມາລ້າງເນາະ ໃສ່ຜັກຂວັນບໍ່? ດອກຮັກເນາະ ງາມໆ ວ່າຊິລ້າງ. ຜັກຂວັນມາກໍຈັກປີ້ງໜຶ່ງກໍພໍ ເອົາມາປີ້ງເຂົາເຈົ້າໃຫ້ ປີ້ງຢູ່ໃນ. ມີບໍ່? ແມ່ງາມດອກໄມ້ເນາະ. ງາມແຮງ ຫຼາຍໆ ແຮງ. ມອບໜ້າທີ່ໃຫ້ຜູ້ເຖົ້າເພິ່ນນະ ເຖົ້າເພິ່ນຫ້ອຍໄວ້ໃສ່ໄມ້ ຕຽມໃສ່ຜັກຂວັນມື້ອື່ນນະ. ໂອ້ ເມຍພານເຜິ້ງນີ້ກຳລັງມາຮອດເນາະ. ຂ່າວນີ້ ຮ້ອນເວີຍ. ລົດເຂົາເຈົ້າມາສົ່ງນ້ຳນະທຸກຄົນ. ນີ້ຄືນ້ຳແພັກເນາະ ໄອ້ຕຽມງານມື້ອື່ນນະທຸກຄົນ. ເບຍກະເປັນ 150 ລັງນະທຸກຄົນ. ເບຍຕຽມມື້ອື່ນນະ ຄືເບຍຕຽມງານມື້ອື່ນນະທຸກຄົນ 150 ລັງທຸກຄົນ. ອໍ ທຸກຄົນເນາະ ຈັດໜັກຈັດເຕັມນະພັນ. ໝໍ້ຕຽມໃສ່ນ້ຳຢາເຂົ້າປຸ້ນມື້ອື່ນທຸກຄົນ. ເອົາຊິເຊັກ. ໄປດຶງກັນໃນງານນີ້ ມື້ອື່ນກໍລ້າງໃໝ່ ມື້ອື່ນກໍລ້າງ ລ້າງແລ້ວກໍລ້ຽງໃໝ່. ເອົາຊ້ອນກໍຄືວ່າ ອັນນີ້ພໍ່ຄົວເຮົາ. ໂອ້ ຊ່າງໄຟກໍມີເນາະ. ນີ້ລຽບຮ້ອຍແລ້ວນະ ຊ່າງໄຟກໍມີກັບບ້ານລຽບຮ້ອຍນີ້ ຜ່ານມອງເນາະ. ເປັນທັງຊ່າງໄຟ ເປັນທັງພານນະເພິ່ນນີ້ ປະກອບໄຟ ເດີນສາຍໄຟ. ອັນນີ້ເຄື່ອງໃນງົວເປັນໂຕທຸກຄົນ. ນີ້ ມັນຊິມາລ້າງເອົາໄວ້ໃສ່ລາບນະ. ອັນນີ້ຄືເຮົາລ້າງລຽບຮ້ອຍແລ້ວນະທຸກຄົນເນາະ. ລ້າງລຽບຮ້ອຍແລ້ວມັນກໍຈະຂາວແບບນີ້ນະທຸກຄົນ. ເຮົາກໍຊິໃສ່ມີດຊອຍນິດໜ້ອຍນິດໜ້ອຍໃສ່ລາບ. ໂອ້ ສາວດາກຳລັງມາແຕ່ເອົາເຄື່ອງເນາະ ກຳລັງມາ. ອໍ ໂທ້ ຈົນຄ່ຳແລ້ວນະ. ໂອ້ ຖ່ານໄມ້ ຖ່ານຫຍັງກໍຊື້ມາບໍ່ໄດ້ຮຽງ. ໂຕະເນາະ ໂຕະຮັບບັດເຊີນ. ພໍ່ໄປບອກແລ້ວບໍ່ ຢູ່ວ່າເຂົາເຈົ້າຈອດ. ບອກແລ້ວ ບອກແລ້ວ. ຂຽນໃບບິນໄປໃສ່ເຂົາເຈົ້າ. ໂອ້ຍ ທີ່ມັນມາບອກເນຍ. ໂຕະບັດເຊີນ. ອັນນີ້ເດ້ ຫຼັງຈາກເຮົາກາງຜ້ານີ້ແລ້ວ ເຮົາກໍເອົາປ້າຍຕິດຮອບໆ. ເຕັນກໍກາງແລ້ວ ກໍຍັງບໍ່ແລ້ວນະ ບໍ່ພໍ ເພິ່ນໄດ້ເອົາມາອີກນະ. ນີ້ ມາອີກ ເຕັມລົດເລີຍ. ຕຽມ ເພາະວ່າງານໃຫຍ່ແຮງເນາະ ເພິ່ນຈັດໃຫຍ່. ກະກຽມແຕ່ເຊົ້າຈົນມືດຍັງບໍ່ທັນໄດ້ແລ້ວນະ. ຮຽບຮ້ອຍນະ ຜ່ານມອງເຮັດເນາະ. ດຽວຕໍ່ຟືນຕໍ່ໄຟຮຽບຮ້ອຍແລ້ວ. ນີ້ ຍັງຫານແມ່ຄົວ ແລ້ວກໍພໍ່ຄົວ ຊ່າງໄຟຕໍ່ອີກ. ຖ່ານປ່າກໍດີ ຊ່າງໄຟກໍດີ. ຄົບຊຸດນະ. ແມ່ນ້ຳຝົນຄືບໍ່ໃຫ້ມາຊ່ອຍແຕ່ຫົວທີ? ໃຫ້ມາ ເພິ່ນກໍໄປອັນນັ້ນ ໄປຂຶ້ນເຮືອນ. ບໍ່ແມ່ນເມົາເມືອບໍ່ໄດ້ບໍ່ຈ້າ? ເມົາ ຂ້ອຍໂທເອົາລົດ. ວ່າມື້ອື່ນພຸ້ນແຫຼະເນາະ. ໂອ້ ເຈົ້າບ່າວຕົກແຕ່ງເອງເລີຍເນາະ. ລົງທຶນເອງ ລົງທຶນເອງນະຈ້າ. ສວຍງາມ ປະຢັດງົບ. ນີ້ ປະຢັດງົບ ປະຢັດງົບ. 10 ລ້ານ 5 ລ້ານ 7 ລ້ານ. ໂພນ ດອກໄມ້ເພິ່ນຫັ້ນ ເອົາມາຍັງດີ ມີຍັງ 6 ແສນບໍ່ເທົ່ານີ້. ໂພນ ເອົາຕົວນີ້ງາມກວ່າເນາະ. ທຳມະຊາດດີ ຈັ່ງຊີ້ແຫຼະ ຄົນປ່າຄົນດົງເຮັດແບບນີ້ແຫຼະ. ສົມກັບນາຍພານເນາະ ແບບນີ້ແຫຼະ ແບບນີ້ກໍງາມດີ ງາມແບບທຳມະຊາດນະ. ໃສ່ອັນນັ້ນ ການພ້າວສານເນາະ ສານກໍສານເອງກັບມືໄດ໋ນີ້ ພານຮຽງ. ມັນເດໜ້າເດຫຼັງບໍ່? ຕ້ອງຕັດອອກ ຕັດອອກ ຕັດອອກ. ບໍ່ ນີ້ກໍເອົາໄປມັດໃສ່ນຳເສົາ ເສົາ